ດີເນາະ, ມື້ນີ້ຊິພາມາເຮັດສູດເລກລາວເນາະ. ເລກລາວນີ້ມັກອອກແບບນີ້ເນາະ, 80-90% ເນາະ ຖືກ. ເບິ່ງງວດນີ້ມັນຊິຖືກຫຼືບໍ່ນີ້ ນີ້ຄືງວດນີ້ເນາະ, ງວດວັນທີ 12 ນີ້ເນາະ ມັນອອກ 622099 ແລ້ວງວດຕໍ່ມາມັນກໍອອກ 99 ນີ້ກໍເປັນ 96 ນີ້ ຕົວໜ້ານີ້ບໍ່ປ່ຽນ ປ່ຽນແຕ່ຕົວຫຼັງ ຂຶ້ນໆລົງໆໜ້ອຍດຽວ. ແລ້ວກໍງວດຕໍ່ມາເນາະ ມັນອອກນີ້ເນາະ. ເຮົາຊິເກັງແຕ່ເລກສອງໂຕເນາະ, ຕົວໜ້າບໍ່ກ່ຽວ ກ່ຽວແຕ່ຕົວເລກທ້າຍສອງໂຕ. ນີ້ ງວດຕໍ່ມາມັນອອກ 17 ທີ່ແທ້ມັນອອກ 16 ອອກ 17 18 ປະມານນີ້ເນາະ. ນີ້ຂຶ້ນໆລົງໆຕາມໂຕ. ແລ້ວກໍງວດຕໍ່ມານີ້ ມັນຊິອອກປະມານ 07 70 ມັນກໍອອກມາ 70 ອອກມາຢູ່ໃນນີ້ ນີ້ ສອງສາມໂຕນີ້. ເລກລາວມັນຂຶ້ນສອງສາມໂຕ ລົງສອງສາມໂຕ ແລ້ວກໍສະຫຼັບ ຫຼືວ່າອອກເລກໃນນາມທີ່ວ່າບໍ່ໝົດນາມເນາະ. ມັນຊິອອກ 30 ບໍ 70 ບໍ ຊື້ຢູ່ໃນໝົດນາມເນາະ. ນີ້ ແລ້ວມາໄດ້ຄືງວດນີ້ເນາະ. ງວດນີ້ມັນອອກ 2070 ເນາະ. ງວດຕໍ່ມານີ້ ເບິ່ງນີ້ນີ້ ງວດຕໍ່ມານີ້ ມັນຊິຢູ່ໃນນີ້ນະ ອາດຈະປະມານວ່າ ອາດຈະປະມານນີ້ເນາະ 0 ອາດຈະອອກ 60 ຫຼືວ່າ 80 ຄື 90 ເນາະ. ຫຼືວ່າຜູ້ໃດຊິຊື້ໝົດນາມກໍຊື້ເນາະ ແລ້ວກໍ ຫຼືວ່າມັນຊິອອກປະມານ 10 ຫຼືວ່າ 76 79 ປະມານນີ້ 76 79 ແລ້ວກະເຮົາມາເບິ່ງວ່າເລກນຳຊັບຕົວໃດມັນອອກຫຼາຍ ເຮົາຊື້ຕົວນັ້ນເລີຍເນາະ. ບາງເທື່ອກະອາດຈະເປັນຕີນກັບ ຫຼືເປັນ 07 ປະມານນີ້ຊັ້ນ ຊື້ໝົດນາມ. ບາງເທື່ອກະອອກເລກເກົ່າຊັ້ນ ບາງເທື່ອກະງັບອອກ 30 70 ຊ້ຳ ບາງເທື່ອເລກມັນອອກເປັນແບບນີ້ເນາະ. ງວດຕໍ່ມານີ້ລອງເບິ່ງວ່າມັນຊິຖືກຫຼືບໍ່ເນາະ. ແລ້ວກະອັນນັ້ນແດ່ ເປັນແບບວ່າຊື້ຂຶ້ນຊື້ລົງໜ້ອຍໜຶ່ງເນາະ. ບາງເທື່ອກະອາດຈະແມ່ນ 40 ບໍ 40 ບໍ 50 ບໍ ຢູ່ໃນອັນຫວ່າງນີ້. ບາງເທື່ອກະອອກປາໃຫຍ່ແລ້ວ ບາງເທື່ອກະອອກປານ້ອຍ ບາງເທື່ອກະອອກ 10 01 41 81 ເທື່ອກະອອກຢູ່ໃນນີ້ນະ. ລອງເບິ່ງວ່າງວດນີ້ມັນຊິຖືກຕາມນີ້ຫຼືບໍ່. ເກັງເລກນີ້ ເພາະວ່າມັນບໍ່ພາດ. ຄັນເຮັດແບບນີ້ນີ້ບໍ່ພາດ ເລກລາວມັນອອກແບບນີ້ 80% 90% ເລກລາວມັນອອກແບບນີ້. ລອງເບິ່ງວ່າມື້ນີ້ຊິຖືກຫຼືບໍ່. ເລກລາວມັນອອກແບບນີ້ ສູດລາວ ສູດເລກລາວບໍ່ຕ້ອງຊື້ຍາກ. ສູດອອກແບບຂຶ້ນຕົວໜຶ່ງລົງຕົວໜຶ່ງ ຫຼືວ່າຊື້ໝົດນາມ ຊື້ບໍ່ໝົດນາມ ແຕ່ບາງເທື່ອກໍອອກຕົວ ຖ້າຖືກແລ້ວກໍຝາກກົດໄລ ກົດແຊ ກົດ Subscribe ໃຫ້ແດ່ເດີ ກົດຕິດຕາມແດ່ເດີ ທຸກໆຄົນເດີ.